ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 130 ມູນນິທິ. ມູນນິທິແມ່ນການຈັດຕັ້ງສັງຄົມທີ່ມີຖານະນິຕິບຸກຄົນ, ມີທຶນຊັບສິນສະເພາະເພື່ອສາທາລະນະປະໂຫຍດດ້ານວັດທະນະທຳ, ການສຶກສາ, ສິ່ງແວດລ້ອມ, ສາທາລະນະສຸກ, ກິລາ, ກາຍະກຳ, ວິທະຍາສາດ, ການກຸສົນ, ມະນຸດສະທຳ ແລະ ອື່ນໆ ໂດຍບໍ່ຫວັງຜົນກຳໄລ. ການນຳໃຊ້ຊັບສົມບັດຂອງມູນນິທິບໍ່ເປັນການຫາຜົນປະໂຫຍດສ່ວນຕົວຂອງບຸກຄົນໃດໜຶ່ງ, ນອກຈາກເພື່ອດຳເນີນການຕາມຈຸດປະສົງຂອງມູນນິທິເທົ່ານັ້ນນະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 133 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ຄວາມໝາຍຂອງມູນນິທິ, ຈຸດປະສົງໃນການສ້າງມູນນິທິ ແລະ ການນຳໃຊ້ຊັບສິນຂອງມູນນິທິ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ແລະ ຂ ມີແນວຄວາມຄິດສ້າງຕັ້ງມູນນິທິການສຶກສາໃຫ້ແກ່ນັກຮຽນຜູ້ທີ່ຮຽນເກັ່ງ ທີ່ມີຄວາມທຸກຍາກ ໂດຍສະໜອງທຶນການສຶກສາ, ຄ່າຮຽນ, ຄ່າອຸປະກອນການຮຽນ, ປຶ້ມຮຽນ, ເສື້ອຜ້າ ແລະ ອື່ນໆ. ຈຶ່ງໄດ້ຊັກຊວນ ຄ, ງ ແລະ ຈ ທີ່ມີເຈດຕະນາຄືກັນ ສ້າງມູນນິທິເພື່ອການສຶກສາຂຶ້ນ. ກໍລະນີການສ້າງມູນນິທິດັ່ງກ່າວແມ່ນເພື່ອຈຸດປະສົງທາງດ້ານການສົ່ງເສີມການສຶກສາ ແລະ ການເຄື່ອນໄຫວຂອງມູນນິທິດັ່ງກ່າວ, ບໍ່ແມ່ນເພື່ອຜົນປະໂຫຍດ ຫຼື ສ້າງຜົນກຳໄລຈາກທຶນຮອນ ທີ່ຜູ້ກໍ່ຕັ້ງ ກ, ຂ, ຄ, ງ ແລະ ຈ. ຕົວນີ້ຖືວ່າເປັນຕົວຢ່າງນະ. ສະນັ້ນການເຜີຍແຜ່ມາດຕາ 130 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.